ສາທາລະນະລັດສັງຄົມນິຍົມຫວຽດນາມ ຈັດງານມະຫະກຳວັດທະນະທຳໂລກຂະໜາດໃຫຍ່. ຄັ້ງທຳອິດທີ່ສາທາລະນະລັດສັງຄົມນິຍົມຫວຽດນາມ ຮັບເປັນເຈົ້າພາບຈັດງານມະຫະກຳວັດທະນະທຳໂລກຂະໜາດໃຫຍ່ ເຊິ່ງໄດ້ຮີບໂຮມ 50 ປະເທດເຂົ້າຮ່ວມ, ພ້ອມດ້ວຍບັນດານັກສິລະປິນສາກົນຫຼາຍຮ້ອຍຄົນ. ພິທີເປີດງານຈັດຂຶ້ນໃນວັນທີ 10 ຕຸລາ 2025 ແລະ ເປີດປະຕູໃຫ້ປະຊາຊົນເຂົ້າຮ່ວມໂດຍບໍ່ເສຍຄ່າໃນວັນທີ 12 ຫາ 13 ຕຸລາ. ກຳແພງເມືອງທັງລອງ ຈະກາຍເປັນສະຖານທີ່ຈັດງານວາງສະແດງວັດທະນະທຳຂອງ 48 ປະເທດ ເຂົ້າຮ່ວມດ້ວຍບັນດາການເຄື່ອນໄຫວເຊັ່ນ ດົນຕີ, ຟ້ອນລຳພື້ນເມືອງ, ເຄື່ອງນຸ່ງອາພອນພື້ນເມືອງ, ຮູບເງົາ ແລະ ອາຫານທ້ອງຖິ່ນຕື່ມອີກ. ນັກສິລະປິນທັງພາຍໃນ ແລະ ຕ່າງປະເທດຫຼາຍຮ້ອຍຄົນ ຈະນຳສະເໜີກ່ຽວກັບວັດທະນະທຳທ້ອງຖິ່ນຂອງຕົນ. ສ່ວນສາທາລະນະລັດສັງຄົມນິຍົມຫວຽດນາມ ແມ່ນໃສ່ຊື່ວ່າ ສະບາຍດີຫວຽດນາມ ບ້ານເກີດເມືອງນອນຂອງພວກເຮົາ ຈະວາງສະແດງວັນນະກຳ 30 ຊະນິດ. ນີ້ເປັນການເຄື່ອນໄຫວວັດທະນະທຳຈຸດສຳຄັນພິເສດຂອງສາທາລະນະລັດສັງຄົມນິຍົມຫວຽດນາມໃນປີ 2025 ເພື່ອເປັນການປະກອບສ່ວນເຂົ້າໃນການກະຕຸກຊຸກຍູ້ຄຸນຄ່າວັດທະນະທຳໃຫ້ມີຄວາມໝັ້ນຄົງ, ຍືນຍົງເຖິງຄວາມອາດສາມາດຂອງນະຄອນຫຼວງຮ່າໂນ້ຍ, ເຊິ່ງເປັນສະມາຊິກຂອງເຄືອຂ່າຍບັນດານະຄອນທີ່ມີຫົວຄິດປະດິດສ້າງທີ່ສຸດໃນໂລກຂອງອົງການຢູເນສໂກຕື່ມອີກ.